ຍາຊ້າງ ຄວາມໝາຍມັນໜັກແໜ້ນເດີ້. ພະຍາອິນຊີກະຊິມາ, ພະຍາຊ້າງກະຊິມາ. ນ້ຳບົກ ມົດຊິໄດ້ກິນປາ, ນ້ຳມັກມາ ປາຊິໄດ້ກິນມົດ. ຕອນນີ້ນ້ຳກຳລັງມາ ປາຊິໄດ້ກິນມົດ. ພວກມົດງາມຊິຕາຍດັບ. ພວກຫົວມົດງາມຊິຕາຍດັບ. ພວກປານີ້ຊິກິນມັນ. ປາຊິເຮັດບຸນ. ປາຊິແຫ່ພະເວດ. ປາຊິແຫ່ພະເວດເຂົ້າເມືອງໃດ໋. ພວກເຈົ້າຟັງໃຫ້ດີໃດ໋. ດັ່ງນັ້ນໃຫ້ພີ່ນ້ອງດີໃຈເອົາໄວ້, ປາຊິເຮັດບຸນ. ສະຫວັດດີຄັບ, ສະບາຍດີພິທັກເດີ້, ສະບາຍດີເບິດທຸກຄົນທຸກທ່ານເດີ້ ພີ່ນ້ອງເດີ້. ດັ່ງນັ້ນພີ່ນ້ອງຄົນລາວ, ຄົນໄທ, ຄົນອີສານ ໃຫ້ເປັນກຳລັງໃຈໃຫ້ຄົນລາວເດີ້ ພີ່ນ້ອງເດີ້, ຄົນອີສານເດີ້. ສ່ວນຫຼາຍກໍແມ່ນຄົນໄທ ຄົນອີສານເຮົານີ້ແຫຼະ ໃຫ້ກຳລັງໃຈຄົນລາວ. ຖ້າປະເທດລາວປ່ຽນແປງເປັນປະຊາທິປະໄຕ ມື້ໜ້າພວກເຈົ້າສະບາຍ. ຜູ້ໃດທີ່ເປັນຄົນອີສານຫັ້ນນະ ນັບຕັ້ງແຕ່ຂອນແກ່ນມານະ ນັບແຕ່ອຸດອນມາ ນັບຕັ້ງແຕ່ອຸບົນມານະ ພາກອີສານເນີ້ຍ ຊຽງໃໝ່ ລຳປາງຄືກັນ ມາເມືອງລາວນີ້ນະ ຂ້າພະເຈົ້າຄິດວ່າ ເຈົ້າບໍ່ໄດ້ເສຍຄ່າຂ້າມນ້ຳຂ້າມທະເລ, ຈະມານອນໂຮງແຮມກໍຖືກ ແລະເຂົ້າດ່ານກໍບໍ່ໄດ້ເສຍ, ບໍ່ມີເສຍເຂົ້າດ່ານນີ້ ເຂົ້າໂລດ. ຈະເປີດຟຣີ ບໍ່ເກັບພາສີ. ນີ້ ຈະເປີດຟຣີ ເປັນຫຍັງ? ເພື່ອໃຫ້ມາໃຊ້ຈ່າຍຊັບສອຍ, ມາຊື້ຢູ່ຊື້ກິນ, ມານອນໂຮງແຮມ, ມາທ່ຽວມາຫຼິ້ນ. ພວກທ່ານຈະໄດ້ສະບາຍ, ພວກທ່ານຈະໄດ້ໄປມາຫາສູ່ເໝືອນດັ່ງບ້ານໂຕເອງ. ແບບອາເມລິກາໄປຄານາດາ, ຄານາດາໄປອາເມລິກາ ແຕ່ກ່ອນບໍ່ໄດ້ເສຍ. ເຂົ້າປັບກໍບໍ່ໄດ້ເສຍ, ບໍ່ໄດ້ຈ່າຍຫຍັງ. ນີ້ ແລ້ວສອງປະເທດນັ້ນ ມັນຈະເປັນປະເທດທີ່ຊ່ວຍກັນ, ເຫັນໃຈກັນ, ເບິ່ງແຍງກັນ, ຄ້າຂາຍຮ່ວມກັນ, ເກັບພາສີແຕ່ສິນຄ້າເທົ່ານັ້ນ. ສິນຄ້າຂາເຂົ້າ ແລະ ສິນຄ້າຂາອອກເທົ່ານັ້ນ. ດັ່ງນັ້ນ ທຸກສິ່ງທຸກຢ່າງ ພາກອີສານກັບລາວນີ້ ການກະເສດຈະໃຫ້ເປັນແບບລະບົບດຽວກັນ. ສິນຄ້າການກະເສດຂອງໄທກໍມາຂາຍຢູ່ລາວໄດ້, ສິນຄ້າການກະເສດຂອງລາວກໍໄປຂາຍຢູ່ໄທໄດ້. ຈະໃຫ້ເປັນແບບນັ້ນ ເໝືອນດັ່ງແຕ່ເກົ່າມາເດີມ. ພີ່ນ້ອງເຂົ້າໃຈບໍ່? ຜັກໝີ່ສີຊອມເອົາມາແຕ່ເມືອງໄທຂາຍໄດ້, ຜັກໝີ່ສີຊອມເອົາມາແຕ່ເມືອງລາວຂາຍໄດ້. ນີ້ ບໍ່ມີການຈຳແນກ. ສອງແຜ່ນດິນອັນນີ້ຈະໃຫ້ເປັນສອງແຜ່ນດິນທອງ, ສອງແຜ່ນດິນປະຊາທິປະໄຕ, ສອງແຜ່ນດິນທີ່ເປັນພີ່ເປັນນ້ອງກັນ. ນີ້ແຫຼະພີ່ນ້ອງ, ພີ່ນ້ອງທີ່ເວົ້າພາສາລາວນັ້ນ ຍິ່ງຈະຖືກເຄົາລົບນັບຖື, ຍິ່ງຈະເຂົ້າໃຈກັນງ່າຍ. ນີ້ແຫຼະ. ດັ່ງນັ້ນໃຫ້ຕຽມໃຈ, ຕຽມອົກຕຽມໃຈໄວ້ວ່າ ເຮົາຍັງມີໂອກາດຢູ່ເດີ້. ໂອກາດຂອງພວກເຮົາຍັງມີຢູ່. ຄົນຊົ່ວເມົາອຳນາດແລ້ວມັນຈະຫາຍໄປ, ຕາຍໄປ. ເວນກຳຈະຕາມສະໜອງເຂົາ. ພີ່ນ້ອງເຊື່ອວ່າເວນກຳມີບໍ່? ພີ່ນ້ອງຕ້ອງເຂົ້າໃຈວ່າ ທ່ານວີລະຊົນວ່າ ສະໄໝມີພະລາຊາກໍບໍ່ໄດ້ເສຍ ຂີ່ເຮືອຈາກຊຽງໃໝ່ ມາຂີ່ເຮືອຕະຫຼາດກົກ ມາຂາຍຂອງຢູ່ຕະຫຼາດກົກໂພ ທ່ຽວເຊົ້າທ່ຽວແລງຫັ້ນແຫຼະ. ສະຫວັນນະເຂດກໍຄືກັນ ທ່ານວີລະຊົນ. ເຮືອນພໍ່ເຖົ້າຂ້າພະເຈົ້ານີ້ ແມ່ຄ້າມາຈາກມຸກດາຫານນີ້ ມາຂາຍອັນເຄື່ອງຕະຫຼາດ, ຂາຍໝາກກ້ຽງ, ຂາຍໝາກໄມ້, ຂາຍເຄື່ອງທະເລວ່າຊັ້ນໄປ. ມາຂາຍຢູ່ຕະຫຼາດສະຫວັນນະເຂດ. ບັດຄ່ຳມາມັນບໍ່ທັນຂາຍໝົດເດ້, ລາວກໍເອົາມາໄວ້ກ້ອງຕະລ່າງພໍ່ເຖົ້າຂ້າພະເຈົ້າຫັ້ນ. ມາເກັບໄວ້ຫັ້ນ, ຊຸກເຂົ້າໄປຫັ້ນ. ຕື່ນມາໃໝ່ກໍມາເອົາອອກໄປແຕ່ 4 ໂມງເຊົ້າ, ເຂົາມາແຕ່ 4 ໂມງເຊົ້າພຸ້ນ, ມາແຕ່ມຸກດາຫານ. 7 ໂມງແລງກໍຂ້າມມຸກດາຫານຄືນ, ມີເຮືອພິເສດ, ມີເຮືອຂ້າມໄປ. ລອບສຸດທ້າຍ 7 ໂມງແລງ. ທຸກປີທຸກຊາດກໍເປັນແບບນັ້ນ ມາຂາຍຂອງ ຂອງກິນຂອງຢາກໃນຕະຫຼາດບໍ່ອຶດບໍ່ຢາກ ມາຈາກຂອງທະເລ ມາຈາກທະເລ ມາຈາກເມືອງໄທກໍຫຼາຍ ອາຫານທະເລເຕັມ ໝາກໄມ້ກໍເຕັມ ບໍ່ໄດ້ເຄີຍກີດກັນຄົນໄທແມ້ແຕ່ໜ້ອຍດຽວ. ຄົນໄທມາຂາຍຢູ່ລາວໄດ້ ທຸກວັນນີ້ຄົນລາວໄປຂາຍຢູ່ໄທບໍ່ໄດ້ ຖືກກີດກັນເດ້ພີ່ນ້ອງເອີຍ. ແຕ່ກ່ອນບໍ່ໄດ້ກີດກັນເດ້ ຄົນລາວບໍ່ເຄີຍກີດກັນຄົນໄທ ເວົ້າຕາມຄວາມຈິງ. ບໍ່ເປັນຫຍັງນ້ອງຈອນ ເຂົາບໍ່ຮູ້ກໍສອນໃຫ້ເຂົາຮູ້. ເຮົາບໍ່ມີຫຍັງໄປອະຄະຕິເດີນ້ອງຈອນເດີ. Yes, like Isan get more involved with Lao, but most Isan people don't know Lao history. Most Thailand school don't teach about Lao and Isan history. ບໍ່ເປັນຫຍັງ ເຖິງຈະສອນບໍ່ສອນ ນັ້ນເປັນການເມືອງເດີນ້ອງຈອນເດີ. ເຮົາບໍ່ມີຂໍ້ຂັດແຍ່ງກັບພີ່ນ້ອງຄົນໄທ ຄົນລາວ ຄົນອີສານ ເຮົາບໍ່ມີ. ເຮົາຈະເປີດກວ້າງ ມັນຂຶ້ນກັບໃຈເຮົານະ ໃຈເຮົາພີ້ນາ. ເຫັນບໍ່ ແຕ່ກ່ອນ 1973 ກ່ອນ 1973 ລົງໄປນັ້ນ ພວກເຮົາບໍ່ໄດ້ເກັບພາສີອີ່ຫຍັງຫຼາຍ ແມ່ນບໍ່ທ່ານວີລະຊົນ? ເຮົາເປີດກວ້າງ ຄົນໄທມາຕັ້ງຕະຫຼາດຂາຍຢູ່ເມືອງລາວ ທຸກມື້ທຸກເວັນ ກະເສຍພາສີແບບຄົນລາວໃດ໋ ບໍ່ໄດ້ເສຍພິເສດໃດ໋. ມາຕັ້ງຮ້ານ ເປີດຮ້ານປັບ ໄຂຕະຫຼາດ ຕັ້ງເຕັນຂຶ້ນມາສອງສາມອັນ ຄັນຢູ່ຄັນຮົ່ມຫັ້ນນະ ແລ້ວກໍໝາກກ້ຽງຢາຍເຕັມຮ້ານລາວນະ ລາວກໍເສຍພາສີເທົ່າກັນ. ຖ້າໂຕະສາມໜ່ວຍ ລາວກໍເສຍ 30 ກີບ. ບໍ່ໄດ້ແຍກວ່າ ໂອ້ ລາວເປັນຄົນໄທ ບໍ່ ລາວເປັນຄົນໄທ ຢ່າມາຂາຍໄດ້ຢູ່ເມືອງລາວນີ້ ຕຳຫຼວດຈັບໄດ້ ບໍ່ ບໍ່ມີ ບໍ່ມີ. ເປັນຄວາມຈິງ ຢູ່ຕະຫຼາດກົກໂພ ແມ່ນຄວາມທ່ານວີລະຊົນ ຂ້າພະເຈົ້າໄປຊື້ປາທູ ໄປຊື້ປາທູນະ ມາຂາຍແຕ່ລະມື້ ປາທູໜຶ້ງສົດໆນີ້ນະ ບາງເທື່ອຍັງຮ້ອນໆຢູ່ປາທູນະ. ລາວໜຶ້ງ ລາວເອົາມາແລ້ວລາວໜຶ້ງຢູ່ຫັ້ນ ຕໍ່ໜ້າໂຕະກົກໂພໂລດ ໜຶ້ງແລ້ວກໍຊື້ ຂ້າພະເຈົ້າກໍຊື້ມາ ຊື້ມາແລ້ວກໍກິນໂລດໃດ໋. ໄປຍົກເອົາແຕະມາ ລາວເອົາຈາກໝໍ້ໜຶ້ງໝໍ້ຊຶງມາ ລາວມາໜຶ້ງຢູ່ຫັ້ນ ກິນປາທູໜຶ້ງ ປາທູອັນແຊບເດ້ ປາທູໜຶ້ງນະ ກັບສົ້ມຜັກສ້ຽນ. ເອີຍ ຄາວນັ້ນຄິດຮອດຕອນຍັງນ້ອຍ ກ່ອນຊິໄປໂຮງຮຽນນີ້ ກິນປາທູໜຶ້ງກັບຜັກສ້ຽນກ່ອນ ເໝັນໄປບໍ່ວ່າແຫຼະ ແຕ່ຄວາມແຊບ ເວົ້າມານ້ຳລາຍແຕກ. ສົ້ມຜັກສ້ຽນຫໍ່ໜຶ່ງກັບປາທູໂຕໜຶ່ງ ແລ້ວເລີຍຈົນຮອດທ່ຽງ. ປັ້ນເຊົ້າຂອງລຸງແລ້ວນະ ສົ້ມຜັກສ້ຽນກັບປາທູ ປາທູໜຶ້ງ ແຕະໜຶ່ງມັນມີສາມໂຕສີ່ໂຕ ມາປັນກັນກັບນ້ອງຄົນລະໂຕ ແນ່ ແມ່ນຄົນໄທມາຂາຍໃດ໋ພີ່ນ້ອງ ຕະຫຼາດໃດກໍຢ່າ ຄົນໄທມີສິດມາຂາຍຕະຫຼາດລາວ. ນີ້ ດັ່ງນັ້ນສອງຝັ່ງຂອງນີ້ ເຮົາຕ້ອງໃຫ້ມັນເປັນເໝືອນເດີມ ຕ້ອງໃຫ້ເປັນເໝືອນເດີມ ບໍ່ຕ້ອງໄປກີດກັນກັນ. ຄົນລາວຊິໄປນອນຢູ່ເມືອງໄທພຸ້ນ ໄປຢາມພີ່ຢາມນ້ອງ ເປັນເດືອນກໍບໍ່ມີໃຜສົນໃຈ ຂ້າມນ້ຳຂອງໄປໂລດ. ແຕ່ກີ້ມີພາສປອດບໍ່? ບໍ່ມີ. ມີເຈ້ຍໃບໜຶ່ງຂອງພໍ່ບ້ານເຊັນໃຫ້ ນາຍບ້ານເຊັນໃຫ້ ໄປຢາມພີ່ນ້ອງ ເດີນທາງຈາກບ້ານນັ້ນໄປບ້ານນັ້ນ ຍົກເຈ້ຍໜັງສືໃຫ້ ເປັນຕົວລາວຊ້ຳອີກ. ເຈົ້າໜ້າທີ່ໄທຈັກອ່ານໄດ້ບໍ່ໄດ້ກໍຢ່າ ມີໜັງສືລະພໍ ມີນາຍຈ້ຳຕາແຫຼະ ໄປ ເທົ່ານັ້ນນະ. ລາງເທື່ອໜັງສືໃບດຽວນະ ໄປຮອດກຸງເທບພຸ້ນ. ບໍ່ມີຮອດພາສປອດ ໄປຮອດກຸງເທບ ໜັງສືໃບດຽວຫັ້ນ ຂ້າພະເຈົ້າເຄີຍຖືກມາແລ້ວ. ນ້າບ່າວຂ້າພະເຈົ້າພາໄປ ຂ້າມໃສ່ອຸດອນ ຊັດຮອດກຸງເທບເສີຍ ໜັງສືໃບດຽວຫັ້ນ. ຕຳຫຼວດຖາມ ກໍເອົາໜັງສືນັ້ນແຫຼະແຈ້ງຫັ້ນນະ ຕຳຫຼວດກໍຈ້ຳຕາໃສ່ໜັງສືນັ້ນແຫຼະ ບໍ່ມີພາສປອດໃດ໋. ຕຳຫຼວດແຕ່ກີ້ກໍບໍ່ໄດ້ເອົາຈິງເອົາຈັງໃດ໋ ຄຳວ່າລາວແລ້ວກໍຖືວ່າ ໂອ້ ພີ່ນ້ອງກັນ ພີ່ນ້ອງກັນເດ້. ຕຳຫຼວດຄາວນັ້ນເຂົາຖືພີ່ນ້ອງເດ້. ມັນເປັນແບບນັ້ນແຫຼະ. ດັ່ງນັ້ນເຮົາຈະສ້າງໃຫ້ບັນຍາກາດນີ້ ລະຫວ່າງປະເທດໄທກັບປະເທດລາວ ພາກອີສານນີ້ນະ ຢ່າງໜ້ອຍພາກອີສານ ຈຳກັດໄວ້ພາກອີສານ ບໍ່ເຖິງພາກໃຕ້ເດ້. ຂ ຂ້າພະເຈົ້າຈະຈຳກັດເຂດພາກອີສານເທົ່ານັ້ນ, ຄົນອີສານເທົ່ານັ້ນເດີ້. ຜູ້ໃດເວົ້າພາສາລາວນີ້ນະ, ຄັນວ່າລົງພາກໃຕ້ແລ້ວຕ້ອງກວດໃໝ່ອີກ ອັນນັ້ນ. ເປັນຫຍັງຈັ່ງຈຳກັດ? ເພາະວ່າພາກໃຕ້ເຂົາເຈົ້າມີຄວາມຄິດຕ່າງເດ້, ເຂົາເຈົ້າເປັນມຸສລິມເດ້. ເຮົາຕ້ອງໄດ້ເບິ່ງອັນນັ້ນ, ຕ້ອງໄດ້ກວດວ່າມາຫຍັງ, ມາເຜີຍແຜ່ສາສະໜາມຸສລິມບໍ່? ຊິມາເຮັດຫຍັງ? ເຮົາກໍຕ້ອງໄດ້ເບິ່ງອັນນັ້ນ. ແຕ່ວ່າພາກອີສານນີ້ນະ ແປວ່າບໍ່ໄດ້ຈຳກັດ. ຖ້າວ່າມາບໍ່ມີການເມືອງ ບໍ່ມີການແຊກແຊງອີ່ຫຍັງແລ້ວ ໂອເຄໂລດ. ຄົນເວົ້າພາສາດຽວກັນມັນງ່າຍຄັບ. ແມ່ນແລ້ວ ນ້ອງທະນະພອນ. ດັ່ງນັ້ນ ເຮົາຕ້ອງສ້າງບັນຍາກາດນີ້ໃຫ້ເປັນເໝືອນເດີມ. ນ້ອງຈັນທະວີກໍຊິຈື່ຕິ ພໍ່ແມ່ພາໄປ ມີເຈ້ຍໃບດຽວ. ດັ່ງນັ້ນ ເຮົາເຄີຍເປັນແບບໃດມາ ເຮົາກໍຢາກໃຫ້ບັນຍາກາດນັ້ນກັບຄືນມາເດີພີ່ນ້ອງ, ພີ່ນ້ອງຄົນໄທ ຄົນອີສານເຮົາເດີ. ທາງພາສາເວົ້າກໍຄືລາວກັນແທ້ຫັ້ນແຫຼະ, ບໍ່ຕ້ອງເວົ້າຫຍັງຫຼາຍແຫຼະ, ບໍ່ຕ້ອງເວົ້າອັນອື່ນ, ບໍ່ຕ້ອງເວົ້າເລື່ອງການເມືອງ, ເວົ້າເລື່ອງເຮົາເວົ້າພາສາເຂົ້າໃຈກັນ. ແນ່ນອນ ມັນຕ້ອງມາຈາກກົກເຄົ້າເຫງົ້າກໍອັນດຽວກັນ. ຄັນຊັ້ນເຮົາບໍ່ເວົ້າພາສາດຽວກັນດອກ. ກິນເຮົາກໍວ່າກິນ, ນອນເຮົາກໍວ່ານອນນີ້ ມັນຊິແຕກຕ່າງຫຍັງເດີ? ອັນນີ້ຄືການເມືອງ. ການເມືອງໃນອະນາຄົດ ເໝືອນດັ່ງຊາວເຄີດ, ຊາວເຄີດທີ່ຢູ່ຊີເຣຍ, ຊາວເຄີດທີ່ຢູ່ຕຸກກີ, ຊາວເຄີດທີ່ຢູ່ອີຣານ, ຊາວເຄີດທີ່ຢູ່ອີຣັກ, ເຂົາເວົ້າພາສາດຽວກັນ, ເຂົາຊ່ອຍກັນເດີ. ເຮົາຄືກັນ, ຖ້າເຮົາເວົ້າພາສາດຽວກັນນີ້ຊ່ອຍກັນເດີ. ຊ້ຳບໍ່ໜຳ ເຮົາຍັງມີອັນກັ່ນກອງສາສະໜາດຽວກັນອີກ. ນີ້ ດັ່ງນັ້ນເຮົາມີຄວາມຫວັງຢູ່ບໍ່? ຄວາມຫວັງຂອງເຮົາມີ. ຄັນມັນບໍ່ມີຄວາມຫວັງ, ເຮົາຕ້ອງສ້າງຄວາມຫວັງເດ້, ແມ່ນບໍ່? ແມ່ນ ໄປແວະກິນເຂົ້ານຳຕຳຫຼວດໜອງສອງຫ້ອງ, ເຂົ້າໄປອຸດອນ, ຂີ່ລົດເມໝໍຊິດ, ຮອດກຸງເທບ ບໍ່ມີພາສປອດສະໄໝເກົ່າ. ແມ່ນ ຫັ້ນບໍ່? ທ່ານວິລະຊົນກໍເວົ້າ ນີ້ ມັນເປັນຈັ່ງຊັ້ນແຫຼະ, ບໍ່ມີພາສປອດ. ຄັນວ່າລາວແລ້ວນະ ເຂົາເຈົ້າໃຫ້ໂອກາດລາວ. ເຮົາຄືກັນ, ເຮົາຄືກັນ. ຄັນຄົນໄທມາເມືອງລາວ ເຮົາກໍເປີດໂອກາດຄືກັນ. ຈົນເປັນທະຫານນຳຄົນລາວໄດ້ຫັ້ນແຫຼະ, ຄົນໄທກໍໄດ້. ໃຫ້ຄິດເອົາເດີພີ່ນ້ອງ, ໃຫ້ເບິ່ງເອົາເດີ. ດັ່ງນັ້ນ ບັນຍາກາດນີ້ ມີແຕ່ຍຸກນີ້ແຫຼະ ລາວແດງມັນປຸກລະດົມໃຫ້ກຽດຊັງຄົນໄທ. ຍຸກນີ້ ໃຫ້ດ່າຄົນໄທ, ໃຫ້ຜິດກັນ. ໃນປະຫວັດສາດຂອງລາວມັນກໍເວົ້າ, ເຮົາຫາກບໍ່ຢາກຟື້ນຄືນ. ແມ່ນ້ຳຂອງຜ່ານໄຫຼຜ່າທາງກາງ, ໄຫຼຜ່າຫົວໃຈຄົນລາວໃດ໋. ແມ່ນ້ຳຂອງຜ່ານໄຫຼຜ່າທາງກາງຫົວໃຈຄົນລາວໃດ໋ພີ່ນ້ອງ. ເປັນເສັ້ນເລືອດ, ທຸກຄົນທີ່ອາໄສເສັ້ນເລືອດ. ເຮົາຕ້ອງຄິດຈັ່ງຊີ້ ນ້ອງທະນະພອນ. ເຮົາບໍ່ຖືວ່າເປັນອຸປະສັກໃດ໋ ແມ່ນ້ຳຂອງນະ. ນ້ອງຈອນວ່າ I'm from ໜອງຄາຍ ໜອງສານຫ້ອງ ນັ້ນ ນ້ອງຈອນກໍໄດ້. ດັ່ງນັ້ນພີ່ນ້ອງ, ຫົວໃຈເຮົາກໍມີເສັ້ນເລືອດແມ່ນບໍ່ ໄຫຼຜ່າ. ດັ່ງນັ້ນ ຂ້າພະເຈົ້າແຕ່ງເພງນີ້ກ່ຽວຂ້ອງກັບນ້ຳຂອງເບິດ, ກ່ຽວຂ້ອງກັບພະຍານາກ, ກ່ຽວຂ້ອງກັບຊ້າງເບິດໃດ໋ພີ່ນ້ອງ. ປະຫວັດຂອງບູຮານເຮົາ, ຄອບຄົວໃຫຍ່ຂອງເຮົານັ້ນ ແມ່ນມີຊ້າງ, ມີພະຍານາກ. ນີ້ແຫຼະປະຫວັດຂອງເຮົານະ. ດັ່ງນັ້ນ ຟື້ນປະຫວັດຂອງເຮົານັ້ນ ໃຫ້ມັນມີຄວາມສຳພັນອັນເລິກເຊິ່ງ. ບໍ່ແມ່ນອຸປະສັກໃດ໋ ມີແມ່ນ້ຳຂອງ ນ້ອງທະນະພອນ. ຫົວໃຈມີເສັ້ນເລືອດໃຫຍ່ຜ່ານຫົວໃຈໃດ໋, ມີຫຼອດເລືອດໃຫຍ່ໃດ໋. ຫຼອດເລືອດໃຫຍ່ຜ່ານຫົວໃຈຂອງເຮົາ ກໍຄືແມ່ນ້ຳຂອງ ແມ່ນບໍ່? ຖ້າບໍ່ມີແມ່ນ້ຳຂອງ ຫົວໃຈຂອງເຮົາກໍຂາດໄປແຫຼະ. ດັ່ງນັ້ນ ບໍ່ແມ່ນອຸປະສັກ, ມັນແມ່ນເສັ້ນເລືອດຫຼໍ່ລ້ຽງຫົວໃຈຂອງເຮົາສອງຟາກ. ນີ້ ເຮົາຕ້ອງຄິດໃນແງ່ໂພຊິຕິບ.